ມາຊິເວົ້າເລື່ອງຄຸມຂັງຢູ່ລາວເນາະ ກັບຕັດສິນຄະດີຢາເສບຕິດນີ້ເນາະ ຄະດີຢາເສບຕິດ ຄ້າຂາຍ ຫຼື ຄຸ້ມຄອງເສບເນາະ ກະເພິ່ນຊິຕັດສິນປະມານນີ້ແຫຼະ. ຄັນມີເງິນແດ່ແດ່ ພໍ່ແມ່ແດ່ແດ່ ກະປະມານ 6 ເດືອນກະໄດ້ຕັດສິນ ຈາກຜູ້ຕ້ອງຫາກາຍເປັນນັກໂທດ. ຄັນບໍ່ມີເງິນກະປະມານປີປາຍນີ້ໄດ້ຕັດສິນ ໄດ້ເປັນນັກໂທດນະ ຄັນພໍ່ແມ່ບໍ່ມີເງິນນະ. ຄັນໄດ້ແລ່ນເປັນນັກໂທດນະ ມັນກະດີແນວໜຶ່ງ. ບາດນີ້ໄດ້ແລ່ນເປັນນັກໂທດນະ ຊິແລ່ນໄປກາລາເຊກະໄດ້. ຄັນພໍ່ແມ່ມີເງິນ ແລ່ນໄປກາລາເຊ ກາລາຫ້ອງກະໄດ້ ຢູ່ໃນຫັ້ນ. ສ່ວນລັດສ້າງກະ ສົມລັດສ້າງນະ ບໍ່ມີຫຍັງເລີຍ ບໍ່ມີສິດຫຍັງເລີຍ ລັດສ້າງ ມີແຕ່ໃຫ້ເຂົາໃຊ້ຢ່າງດຽວ. ແຕ່ວ່າເປັນຂໍ້ເປັນຖານນະ ແບບວ່າ ຄຳວ່າລັດສ້າງບໍ່ໃຊ້ບໍ່ໄດ້ ເປັນວ່າແບບພວກເອງນີ້ ແບບວ່າເປັນຄະດີຝາກໜຶ່ງ ເຂົາເອີ້ນລັດສ້າງ ເອີ້ນເປັນຂໍ້ເປັນຂາຢ່າງດຽວເລີຍ ບໍ່ໄດ້ເອີ້ນວ່າລັດສ້າງນະ. ປານຈະມີໂຕຫຍັງ ບໍ່ມີສິດເວົ້າເລີຍ ທັງນີ້ລັດສ້າງບໍ່ມີຄວາມຜິດເດ້.